ສະບາຍດີທຸກຄົນ ສະບາຍດີ ສັນຕິຟາມເນາະ. ຕອນນີ້ມາໃນວັນທີ 24 ກັນຍາ ມາເກັບຜັກຊ່ວງຕອນເຊົ້າ. ແອດມິນໄດ້ຕິດໜີ້ເນາະ ທີ່ຈະເວົ້າ EP 1 ເນາະ ເວົ້າເລື່ອງຄວາມເປັນມາໃນການປູກຜັກຫັ້ນ. ທຳອິດແອດມິນເລີ່ມຕົ້ນໂດຍທີ່ບໍ່ຮູ້ຈັກຫຍັງເນາະ ຢາກປູກ ໂດຍທີ່ວ່າຄິດເລື່ອງຢາກຫາລາຍໄດ້ເນາະ ກະເລີ່ມຈາກສູນເລີຍເນາະ. ຄວາມຮູ້ນີ້ບໍ່ມີເລີຍ ຊື່ຜັກນີ້ກໍບໍ່ຮູ້ ຢ່າງສະພາບແວດລ້ອມນີ້ກໍບໍ່ຮູ້ນະ ອຸປະກອນທີ່ຕ້ອງໃຊ້ກໍຊິບໍ່ຮູ້ຄືກັນ. ກະເລີ່ມຕົ້ນນ້ອຍໆເນາະ. ເຊື່ອວ່າຫຼາຍຄົນກໍຄິດຢາກເຮັດກະເສດ ເຮັດກະສິກຳນີ້ນະ ແຕ່ວ່າການປູກຜັກໄຮໂດເນາະ ມັນກໍເປັນຄ່ອນຂ້າງວ່າເປັນການປູກແບບໃໝ່ ເພາະວ່າເຮົາຕິດພັນກັບການປູກໃນດິນ. ແຕ່ວ່າແອດມິນເຂົ້າມາໂດຍທີ່ບໍ່ມີປະສົບການ ບໍ່ມີຄວາມຮູ້ພື້ນຖານຫຍັງເລີຍ ແລ້ວກໍເລີ່ມຮຽນຮູ້ມາເນາະ ເພາະວ່າມັນເປັນອາຊີບທີ່ເປີດກວ້າງວ່າ ແລ້ວກໍອາຊີບກະສິກຳນີ້ນະ ທຸກຄົນສາມາດຮຽນຮູ້ໄດ້ເນາະ ແລ້ວກໍປັບໃຊ້ໄດ້. ກໍເລີ່ມເຮັດມາ ເຂົ້າປີທີ 2 ແລ້ວ ຕອນນີ້ເຂົ້າປີທີ 2 ກໍເຊັດລະບົບລົງໂຕເນາະ. ເນື້ອທີ່ປູກນີ້ ຕອນນີ້ເຮົາມີຢູ່ຫ້າໂຮງເຮືອນເນາະ ໂດຍປູກໃສ່ກ່ອງໂຟມ ມີກ່ອງປາແຊລມອນຫັ້ນປະມານ 400 ເນາະ ປະມານ 400 ກໍກວ່າ. ອັດຕາ ຫຼືວ່າຜົນຜະລິດທີ່ໄດ້ນີ້ ຕໍ່ຊຸດນີ້ກໍປະມານ 30 ຫາ 60 ກິໂລເນາະ ເພາະວ່າໂຮງເຮືອນໜຶ່ງເຮົາປູກ 60 ກ່ອງໂຟມເນາະ 60 ກ່ອງຂຶ້ນໄປ 70 ກໍແລ້ວແຕ່ໂຕກວ້າງ ໂຕນ້ອຍເນາະ. ອັນນີ້ເຮົາຜະລິດຜັກຫັ້ນ ລູກຄ້າຫັ້ນມີຫຼາຍຢູ່ແລ້ວ ບໍ່ພໍເນາະ ແຕ່ລະຊຸດນະ. ເຮົາຈະປູກເປັນຫຼັກກໍເລີຍເປັນນີ້ ກຣີນໂອກເນາະ ສີຂຽວນີ້ ຈະເປັນພັນນີ້ເນາະ ນີ້ ນີ້ ຖ້າຜູ້ໃດຢາກປູກຫັ້ນ ສາມາດປູກໄດ້ເນາະ ປູກ ແຕ່ວ່າກໍຕ້ອງເບິ່ງພື້ນທີ່ວ່າເຂດທ່ານເປັນຈັ່ງໃດ. ການປູກຜັກນີ້ ປູກຜັກງາມແລ້ວກໍບໍ່ພໍ ຕ້ອງເຮັດການຕະຫຼາດ ຕ້ອງມີບ່ອນຂາຍ ມີລູກຄ້າປະຈຳເນາະ ບໍ່ແມ່ນວ່າປູກໄປແລ້ວນີ້ ຢາກຂາຍແນວໃດກໍຂາຍ ລາຄາໃດກໍຂາຍຫັ້ນນະ. ສະນັ້ນ ເຮົາຈະເຮັດແບບນັ້ນ ເຮົາຈະບໍ່ ເອີ້ນວ່າບໍ່ຍືນຍົງເນາະ ມັນໄປຕໍ່ບໍ່ໄດ້. ຢ່າງແອດມິນຫັ້ນ ເຮົາມີລູກຄ້າປະຈຳເນາະ ແລ້ວກໍສົ່ງລູກຄ້າ ແລ້ວກໍປູກຜັກນີ້ສະໜອງໃຫ້ລູກຄ້າຕະຫຼອດ ບໍ່ຂາດ. ດຽວນີ້ເຮົາເກັບຜັກອາທິດໜຶ່ງສອງເທື່ອ ເທື່ອໜຶ່ງຫຼືສອງເທື່ອເນາະ ຂຶ້ນກັບຄວາມຖີ່ໃນການປູກ. ນີ້ ຜັກກໍຕ້ອງໄດ້ຄຸນນະພາບເນາະ ຈັ່ງຊີ້ເລີຍ ປະມານນີ້ເນາະ. ສຳລັບການຮຽນຮູ້ຫັ້ນ ສາມາດຮຽນໄດ້ ມັນເປີດກວ້າງເນາະ ຮຽນທາງອິນເຕີເນັດຫັ້ນ ທາງຢູທູບ ທາງຫຍັງ ສາມາດເສີດໄດ້. ແອດມິນກໍບໍ່ໄດ້ຮຽນຈາກໃສ ເລີ່ມຈາກ ຄືວ່າເລີ່ມຈາກສູນເນາະ ກໍເລີ່ມຮຽນຮູ້ມາ ກໍຮູ້ຫຼາຍຢ່າງ ກາຍເປັນ ເຮັດເລື້ອຍໆເນາະ ກາຍເປັນຊຳນານ. ເອີ້ນບໍ່ຊຳນານດອກ ແຕ່ວ່າມັນກະຮູ້ໃຈ ຮູ້ສະພາບແວດລ້ອມຫຍັງ ປັບໄປເລື້ອຍໆເນາະ. ແຕ່ວ່າປູກຜັກນີ້ມີບັນຫາບໍ່? ກໍມີເນາະ ໂດຍສະເພາະຊ່ວງທີ່ວ່າມີບັນຫາຫຼາຍກໍຊ່ວງນີ້ ຝົນຫຼາຍ ມັນມີໂລກນະ ໂລກໃບຈຸດໃບດ່າງ. ໃຜປູກຜັກກໍຄືຊິຮູ້ເນາະ. ຕ້ອງມີໂຮງເຮືອນເນາະ ຄັນວ່າປູກໃນຊ່ວງໜ້າຝົນ ຄັນບໍ່ມີຫັ້ນມັນດູແລຍາກເດ້. ແບບນີ້ເນາະ ເວົ້າແບບນີ້ປະມານ ແຕ່ວ່າຄັນຊິເລົ່າລາຍລະອຽດຫັ້ນກະມີຫຼາຍເນາະ ເລື່ອງລາວກ່ອນຊິມາປູກຜັກເນາະ ກໍຄືເປັນພະນັກງານປະຈຳ ເວົ້າມາເນາະ ເຮົາເຮັດອາຊີບຢູ່ໂຮງການເນາະ ເປັນພະນັກງານປະຈຳ ກິນເງິນເດືອນນະ. ຫຼັງຈາກອອກມາແລ້ວ ເຮົາກໍເຮັດຫຼາຍຢ່າງເນາະ ກ່ອນຊິມາປູກຜັກຫັ້ນ ແລ້ວປະສົບການຊີວິດເນາະ ເຂົ້າມາເຮັດປູກຜັກນີ້ກໍ 2 ປີຫັ້ນ ບໍ່ເສຍດາຍຫຍັງໃດ ເພາະວ່າຫຍັງ ປູກຜັກນີ້ມັນເປັນອາຊີບໄປໃນໂຕ ເຮົາປູກເປັນແລ້ວກໍສາມາດປູກກິນ ປູກຂາຍ ປູກຫຍັງໄດ້ ປູກໃຫ້ຍາດຕິພີ່ນ້ອງກິນໄດ້. ສົມມຸດເຮົາຢາກໄປຢູ່ໃສ ເຮົາກໍສາມາດຍັງປູກໄດ້ຄືເກົ່າເນາະ. ນີ້ ປະມານນີ້ເນາະ ຄວາມຮູ້ເລັກໆນ້ອຍໆ. ອຸປະກອນປູກຫັ້ນ ເທົ່າໃດຢາກໄດ້ນະ ເຮົາມີຢູ່ແລ້ວ ມີຄົບເລີຍ ສັ່ງເຂົ້າມາໄດ້. ສຳລັບວັນນີ້ໄປເກັບຜັກກ່ອນ ບາຍບາຍ.